ຊື້ດິນບລັອກນີ້ແມ່ນ 7,500,000. ຕີນເສົາເດ້? ເສົານີ້ແມ່ນ 13,500,000 ບໍ່? ໂອ້ 13 ລ້ານ. ເສົານີ້ແມ່ນ 13 ລ້ານ. ປະມານ 20 ລ້ານນະບັດນີ້. 20 ລ້ານປາຍ. 20 ລ້ານປາຍ. ດິນເດ້? ດິນນີ້ແມ່ນ ມື້ໃດ ບໍ່ຈື່. ບໍ່ຈື່ກະຢ່າ ບໍ່ຈື່ບໍ່ເປັນຫຍັງ. ນີ້ ແຕກເບິດລະບາດນີ້ກະໄດ້. ພຸ້ນ ເຫຼືອແຕ່ກະດູກ ແຕກເບິດເລີຍ. ແມ່ນ ສອງໜ່ວຍ ແຕກເບິດ. ບໍ່ໄດ້ນະ. ໃຜຊະນະ? ໃຜຊະນະເດັກນ້ອຍເຕະບາດນີ້? ນີ້ຄືວ່າແຕກເບິດ. ນ້ອງບອງຈະ ຢາກຊິກິນບໍ່? ໄປສົ່ງເລີຍນ້ອງບອງ ສ່ຳເຮືອນຕົວເອງເລີຍນ້ອງບອງ ຮູ້ຈັກເບິດທາງເຂົ້າທາງອອກ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າພີ່ນ້ອງເນາະ. ດຽວນີ້ບ່າວຢູ່ພື້ນທີ່ດິນນ້ອງບອງ ແລ້ວກະບ່າວຕູນພີ່ນ້ອງເນາະ. ທາງທີມງານເຮົາກະຄືເຫັນເລີຍພີ່ນ້ອງເນາະ ກຳລັງ ບ່າວຕຽງກະພຸ້ນແຫຼະ ຍ່າງສຳຫຼວດ. ສະບາຍດີເດີ. ສະບາຍດີ. ນ້ອງບອງ ສະບາຍດີເດີ. ສະບາຍດີເດີ. ໂດຍ ບ່າວຕູນເດ້? ເພິ່ນອອກໄປຕະຫຼາດ. ອໍ ໄປທຳທຸລະ. ໂດຍ. ໃຫ້ພັນລະຍາດູແລແທນ. ໂດຍ. ບໍ່ແມ່ນພັນລະຍາພີ່ນ້ອງ ເວົ້າຈິບ ເວົ້າຫຍອກ. ຈັກລົດລະ? ຫ້າຄັນແລ້ວ. ຫ້າຄັນ. ໂດຍ. ສະແດງວ່າຍັງຫ້າແມ່ນບໍ່? ຍັງຫ້າ ແຕ່ວ່າອັນນີ້ກະຖ້າດົນແລ້ວຮອບນີ້ ແຕ່ວ່າຍັງບໍ່ເຫັນເພິ່ນມາ. ບໍ່ເຫັນເພິ່ນມາ. ໂດຍ. ໂທດ່າໂລດ. ບໍ່ມີສິດ ກະບາງທີລົດເພິ່ນເພເດ້. ອໍ ໂດຍ. ບາງທີລົດເພິ່ນມີບັນຫາຫຍັງ. ຈັກໂມງບ່າວຕູນຊິມາ ຈັກໜ້ອຍບໍ່? ເພິ່ນວ່າຕອນລົງຫັ້ນຊິລົງໄປ 1 ຊົ່ວໂມງ ແຕ່ວ່າອັນນີ້ກາຍແລ້ວ. ບ່າວຕູນນີ້? ອັນນີ້ເປັນ 2-3 ຊົ່ວໂມງແລ້ວ ຍັງບໍ່ເຫັນເພິ່ນມາ. ບ່າວຕູນບໍ່? ກຳລັງ ໂດຍ ຈັກໜ້ອຍກໍມາ ຄາວດຽວ. ອັນນີ້ກໍປຶກສາຫາລືກັນ ລົດບໍ່ມາຈັກເທື່ອ. ເປີດປະຕູຂຶ້ນມາ ບັງເມກນັ່ງຢູ່ໃນຖົງດຳ. ສະບາຍດີອ້າຍເດີ. ສະບາຍດີ. ສະບາຍດີເດີ. ສະບາຍດີ ສະບາຍດີ. ນ້ອງບອງຮ້າຍເລີຍ. ຮ້າຍຫຍັງ? ຖ້າດົນຫຼາຍເນາະ ເພິ່ນວ່າບໍ່ເຫັນມາຈັກເທື່ອ ໄດ້ແຕ່ຫ້າຄັນ ຕ້ອງການ 10 ຄັນ. ຈັກຊິເຮັດຈັ່ງໃດ. ດຽວຈັກໜ້ອຍຊິໄປນຳເບິ່ງ ເປັນຈັ່ງໃດ. ຈະອັນນີ້ ສານ ມີຄັນດຽວນະ ເຈົ້າແມັກໂຄຕາຍອີກແລ້ວບໍ່ຈັກ. ຍ່າງບໍ່ໄດ້ ແມັກໂຄຍ່າງບໍ່ໄດ້. ປໍ ຫ້າຄັນ. ອັນນີ້ເອີ້ນວ່ານີ້ ຂີ່ລົດຂີ່ນີ້ ອັນນີ້ບໍ່ເຈັບ. ນ້າບ່າວບໍ່? ພີ່ນ້ອງບໍ່ເຈັບເມື່ອກີ້ນີ້. ສະບາຍດີເດີ ອ້າຍອານົງ ບ່າວອານົງບ້ານນອກ. ສະບາຍດີເດີ ອ້າຍອານົງ. ໂດຍ ບ້ານໃນມີໝົດ. ປ່ຽນແລ້ວບໍ່? ປ່ຽນແລ້ວບໍ່? ເຈົ້າແຫຼະປ່ຽນ. ຫຼືວ່າຍ້າຍໄປເຂົ້າບ້ານໃນແຫຼະ. ຢູ່ບ້ານໃນບໍ່ນີ້? ຫຶ? ບ້ານໃນ. ວ່າແລ້ວ ແຕ່ບ້ານນອກບ້ານໃນ ປູ້ ເກົ້າກັບເຈັດ. ມີແຕ່ນັ່ງຖ້າແຫຼະ ງ່ອຍເຫງົາໃຜກໍໄດ້. ສະແດງວ່າດິນນີ້ ໂອ້ ເທົ່າໃດທິດແຫຼະ ນັບແຕ່ຕຽງບໍ່ທັນລົງມາ. ໄອ້ຕຽງລົງມາກໍຍັງເຫັນສ່ຳນີ້. ຍອມດີກັບດິນ. ນ້ອງບອງ ຜູ້ຈັດການ ນ້ອງບອງຜູ້ຈັດການແທນເບົາຕູນມື້ນີ້ ເພາະວ່າເບົາຕູນນີ້ອອກຕະຫຼາດ ໃຫ້ນ້ອງບອງເປັນຄົນດູແລ ແບບຕົວແທນນະນະ ຈັບເງິນຈັບຄຳແລ້ວດຽວນີ້ນ້ອງບອງ. ກິນເຂົ້າແລ້ວບໍ່? ກິນເຂົ້າທ່ຽງແລ້ວບໍ່? ກິນແລ້ວເດ້. ກິນຢູ່ໃສ? ມື້ນີ້ກິນເຂົ້າທ່ຽງສອງເທື່ອ ສອງຄັ້ງ. ສອງຄັ້ງ? ໂດຍ. ກິນຢູ່ໃສ? ກິນນຳເຈົ້າອ້າຍຢູ່ນີ້. ອໍ ບໍ່ຕູນບໍ່? ບໍ່ແມ່ນ. ກິນຢູ່ນີ້ຫຼືວ່າກິນຢູ່ເຮືອນ? ກິນຢູ່ນີ້. ຢູ່ເຮືອນບໍ່ໄດ້ກິນບໍ່ຢູ່ເຮືອນ? ກິນຢູ່ເຮືອນອ້າຍຕູນອີກເດ້. ເອົ້າ ຈະກິນສອງເທື່ອ ເຈົ້າກິນຫຼາຍ. ກິນຫຼາຍ. ຫຼາຍແຫຼະດີ ດີກວ່າບໍ່ມີຫຍັງກິນ. ຕ່າງຄົນທະຍອຍກັບບ້ານ. ນີ້ບ້ານນາຮັງນີ້ ບ້ານຂອງນ້ອງບອງແມ່ນບໍ່? ໂດຍ. ນີ້ ນ້ອງເອີຍ ໂອ້ ນີ້ບ້ານນາຮັງເບິດນີ້ ນີ້ບ້ານນາຮັງ ຮູ້ຈັກບໍ່? ອັນນັ້ນພີ່ນ້ອງ. ພີ່ນ້ອງອີກແລ້ວ. ລົດຈັກຫັ້ນພີ່ນ້ອງ ລູກນາຍບ້ານ. ປະໂທ້. ຫັ້ນເດ້ ລົດຈັກກາຍຫັ້ນເປັນລູກນາຍບ້ານ. ຕ້ອງນາຍບ້ານບໍ່? ຖືກເອີ້ນອ້າຍ. ສະແດງວ່າລູກຫຼານນາຍບ້ານນະ ນ້ອງນະ. ຄົນທີ່ນາຍບ້ານຫັ້ນຖືກເອີ້ນນ້າບ່າວ. ໂທຫາອີກບໍ່ ບໍ່ຕູນ? ລອງໂທຫາເບິ່ງ. ຢ້ານເພິ່ນມີວຽກ. ບາງທີລົດເພເດ້ ເຮົາກໍຊິໄປນຳ ເພາະວ່າເຮົາກໍບໍ່ໄດ້ໂທ ໄດ້ຄິດວ່າຢູ່ນີ້ນຳກັນນະ. ເອີຍ ເສົາມາແລ້ວບໍ່? ນ້ອງຮູ້ວ່າເບິດເທົ່າໃດລະ? ນັບແຕ່ຖົມດິນ ຊື້ເສົາ ຊື້ອິດບລັອກອີ່ຫຍັງ. ເງິນນັ້ນບໍ່? ລວມ ປະມານ ມື້ນັ້ນ 20 ປາຍລ້ານ. 20 ປາຍລ້ານ. ອໍ ຄືວ່າຊື້ດິນບລັອກນີ້ແມ່ນ 7 ລ້ານ 5 ແສນ. ຕີນເສົາເດ້? ເສົານີ້ແມ່ນ 13 ລ້ານ 5 ແສນບໍ່? ໂອ້ 13 ລ້ານ. ເສົານີ້ແມ່ນ 13 ລ້ານ. ປະມານ 20 ລ້ານນະບັດນີ້. 20 ລ້ານປາຍ. 20 ລ້ານປາຍ. ດິນເດ້? ດິນນີ້ແມ່ນ ມື້ໃດ ບໍ່ຈື່. ບໍ່ຈື່ກໍຢ່າ ບໍ່ຈື່ບໍ່ເປັນຫຍັງ. ດິນນີ້ 12 ລ້ານບໍ່ ອ້າຍຕູນຈ່າຍມື້ນັ້ນ. ເທົ່າໃດ? 13. 12 ຫຼືວ່າ 10 ຫຼືວ່າ 10. ແພງເດ້ດິນນີ້ ລະຄັນ 4 ແສນ. ນ້ອງຈື່ແຕ່ເສົາກັບດິນບລັອກ ເສົານີ້ 13 ລ້ານ 5 ແສນ. ກໍຢ່າແຫຼະ ເພາະວ່ານ້ອງບໍ່ໄດ້ຈັບບັນຊີເດ້. ໂດຍ. ມີແຕ່ຄັນອ້າຍຢາກຮູ້ກໍຊິໄປເບິ່ງໃນຄລິບເອົາກໍໄດ້. ໂດຍ. ນີ້ ນັ້ນກໍບ້ານນາຮັງອີກແລ້ວ ແຕ່ບ້ານນາຮັງມາທາງນີ້ ພີ່ນ້ອງ ພີ່ນ້ອງອີກແລ້ວ. ໂອ້ຍ ອັນນັ້ນເອື້ອຍກັບພີ່ອ້າຍ. ເຈົ້ານ້ອຍກັບພີ່ນ້ອງອີກ. ນີ້ກຳລັງໂທ. ກໍຢາກໃຫ້ອ້າຍເພິ່ນປະສານງານເນາະ. ໂອ້ ບ່ອນໃດເດ້ ຊິເຂົ້າໄປຫານີ້? ປຶກສາຫາລືເລື່ອງດິນພີ່ນ້ອງ. ບ່ອນໃດ? ນໃດ ບ່ອນໃດ ໃກ້ທາງບໍ່? ໄປທີ່ບຶກຄົວບໍ່? ບິດບ່ອນນັ້ນ ບ່ອນບ້ານເບົາເລ່ ເຮືອນເບົາເລ່. ບໍ່ກ່ຽວ ບໍ່ໄດ້ເດ້. ອັນນັ້ນ ໝ່ອງເຮົາຈອດຈະໄປຫາກາງຄືນມື້ນັ້ນນະ ຮອດພຸ້ນບໍ່? ຮອດບ່ອນອັນ ບ່ອນທາງໂຄ້ງນີ້ ເຂົ້າມາໃສ່ບ້ານອາຫັງນີ້. ຕົວຮ້ານຫຼັງດຽວຫັ້ນບໍ່? ເຂົ້າໄປວິດໂຄ້ງນີ້ປຶບກໍແມ່ນໂລດບໍ່? ຮ້ານຕົວນັ້ນບໍ່? ລໍຖ້າພີ່ນ້ອງ ລໍຖ້າລົດບໍ່ມາ ເບິດມື້ຫ້າຄັນ. ເພື່ອສອງຖ້ວຍດອກ. ໂອເຄ ໂອເຄ ດຽວຊິເຂົ້າໄປເດີ. ຖ້າເດີ. ເຫັນ ເຫັນ ລະຫວ່າງລໍຖ້າພີ່ນ້ອງ ທາງອ້າຍຕຽງເພິ່ນກໍຊິອອກເດີນທາງໄປນຳລົດພີ່ນ້ອງເອີຍ. ຕຽງເພິ່ນກໍບໍ່ໄດ້ຄລິບເບິດມື້ມື້ນີ້ ມີແຕ່ຫາລົດ. ໄປກິນສົ້ມບັດນີ້. ອ້າຍເມກເພິ່ນກິນແລ້ວບໍ່? ນະ ກິນແລ້ວ. ນ້ອງມັກປາແດກ. ໃສ່ລົດ ຖືກໂທບໍ່? ຖືກກົດ. ໂທຫາໃຜ? ອຳພອນ. ອະແລ ຖືກກົດ ໂທເລີຍ ບໍ່ເປັນຫຍັງ. ເພິ່ນຮັບນະ. ສະບາຍດີເດີ. ສະບາຍດີ. ເຮັດຫຍັງຢູ່? ເຮັດຫຍັງຢູ່ເນາະ? ນັ່ງຫຼິ້ນ ນັ່ງຫຼິ້ນ. ບໍ່ໄດ້ໄປໃສບໍ່? ບອກເລີຍ ຖ່າຍຄລິບ. ບໍ່. ກຳລັງຖ່າຍຄລິບຢູ່ເດີ. ໂດຍ. ນີ້ອຳພອນ. ນ້ອງອຳພອນ ສະບາຍດີເດີ. ທັກທາຍ ອຳພອນ. ໂດຍ ກິນເຂົ້າແລ້ວບໍ່? ແມ່ນຍັງ. ມາກິນສົ້ມເດີ. ມາເດີ ມາກິນສົ້ມນີ້. ໂດຍ ໂດຍ ເປັນພີ່ນ້ອງກິນສົ້ມແລ້ວເດີ. ເປັນພີ່ນ້ອງກິນສົ້ມແດ່ FC. ມາເດີ ພໍ່ແມ່ພີ່ນ້ອງ ແລະ FC ມາກິນສົ້ມນຳກັນ. ເຮັດຫຍັງຫັ້ນ? ມາ ເອົາ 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 ໃສ່ ສາມຄົນ ໃສ່ເຕັມສະຕິງເລີຍ. ເຕັມເລີຍ ເຕັມສະຕິງເລີຍ. ມາເດີພີ່ນ້ອງເດີ ກິນສົ້ມ. ເຮັດວຽກອີ່ຫຍັງ? ນີ້ເດ້ ມາຖົມດິນນີ້ເດ້. ຖ້າລົດ ເຮັດເຮືອນຫໍ. ໃຜເວົ້າ? ເບິ່ງກ້ອງໜ້ອຍເນາະ. ໄດ້ແລ້ວ ສົ້ມເດີ. ສ່ຳນີ້ເລີຍເດີ. ເຫັນບໍ່? ມາ ພີ່ນ້ອງ ກິນສົ້ມເດີ. ສ່ຳນີ້ລະເດີ. ໂອເຄ. ຈະໄດ້ລົດຊາດ ສົ້ມຫຼືຫວານ? ບໍ່ຮູ້. ຂ້ອຍຢາກເຜັດແຂ້ວ. ກິນຈົນເຜັດແຂ້ວ. ອັນນີ້ບໍ່ເຜັດ. ບໍ່ເຜັດ. ຄັນວ່າ ແຕ່ຄັນວ່າແບບນ້ອງຕຳເອງກິນເອງ. ນ້ອງເຮັດເຜັດ ເຜັດກວ່ານີ້ ກະຊ່ວງນັ້ນນ້ອງກໍຕຳ ໃຫ້ບໍ່ຕູນ ຕຳເຂົ້າປຸ້ນໃຫ້ຕູນ ນ້ອງກິນນຳ ເຜັດໆ ໃຫ້ຕູນເພິ່ນກິນບໍ່ໄດ້. ນີ້ຍັງບໍ່ເຜັດບໍ່? ເອີ ເອົາແລ້ວ ບໍ່ ຄືວ່າຖ່າຍແລ້ວຊິກິນເນາະ. ຖ້າເຂົ້າອີສານເຂົາ ອະນາໄມຮີນ. ອັນໃດ? ອະນາໄມຮີນ ມີໃນລາຍ ບໍ່ຮູ້ ກັບອັນນັ້ນນີ້ ເທົ່າໃດມື້ລະ ຄັນເອົາຄົນອື່ນ ໜ້າຈະແລ້ວລະປານນີ້. ມັນບໍ່ມີນີ້ຕິ? ມີ ມີບໍ່? ນຳມາສົ່ງນະ ດິນຂາວນະ ດິນດາກ ບໍ່ຕູນບໍ່ເອົາຊື່. ມັນນ້ອຍ. ຄັນເອົາອັນນີ້ກໍແລ້ວແລ້ວ. ອັນນີ້ໃຫຍ່ບໍ່? ໃຫຍ່ກວ່າໜ້ອຍໜຶ່ງ. ຍັງຫຼາຍບໍ່ງົບຊື້ດິນ? ງົບຫຍັງ? ງົບຊື້ດິນ. ນຳນ້ອງນີ້ມີແຕ່ຍັງຢູ່ 16 ລ້ານ 16 ລ້ານ 16 ລ້ານປາຍ ປະມານນັ້ນ. ໂດຍ. ອັນນີ້ນ້ອງກໍໄດ້ເອົາມາຢູ່. ເອົາມາ ເອົາມາແຕ່ 6 ລ້ານ. ກ ຳລັງພາເມືອໄປວຽກ. ແມ່ນ. ກິນ ກິນ ກິນ. ແມ່ເຖົ້າ ມານີ້ ມາແຕ່ໃສ? ສະບາຍດີ ສະບາຍດີ. ສະບາຍດີ. ອ້າວ ໃສ ເສຍຫຍ້າ ເສຍຫຍ້າ ແມ່ບໍ່ຕູນ. ບໍ່ມີຫຍັງ ຫຼາຍເທື່ອແລ້ວເລາະທາງນີ້ ມື້ນີ້ເບິດມື້ ຫຼາຍເທື່ອແຖວນີ້ເຂົາເສຍ. ບ້າ ງອຍກະດັກເອີຍ ເດ້ ຍັງຢູ່ ຍັງກິນ ຍັງ ຕົວນ້ອຍຊິ ນ້ອງບອງຊິໄປສົ່ງ ລູກສະໃພ້ ຈະນ້ອຍຖ້າລົດຢູ່ ບໍ່ເຫັນມາຈັກເທື່ອ ພີ່ນ້ອງເອີຍ. ທາງທີມງານກະ ອ້າຍຕຽງ ບ່າວນົງ ໄປເບິ່ງລົດ ບ່າວເມກ ບ່າວຊາຍ ໄປເບິ່ງດິນຢູ່ຫັ້ນອີກ ດິນບ່າວນົງ ຍັງເຫຼືອສອງຄົນຢູ່ນີ້ ບ່າວມິກກັບບ່າວເຈັບ ແລ້ວກໍນ້ອງບອງ. ມີແຕ່ຝາກພໍ່ແມ່ພີ່ນ້ອງຢ່າຄິດເກີນເດີ ມາຖ່າຍຄລິບພີ່ນ້ອງເອີຍ ບໍ່ໄດ້ຫວັງອັນນີ້ນັ້ນພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະ ວິຈາລະນະຍານໃນການຮັບຊົມເດີພີ່ນ້ອງເດີ. ນ້ອງໄປໃສນີ້? ເມືອໄວ້ເຮືອນແມ່. ແມ່ ແມ່ຍ່າ ແມ່ອ້າຍຕູນ. ໄປ. ໂອ້ ໜາວ. ໜາວ ໜາວ. ຊິຂີ່ລົດຈັກເມືອບໍ່ນ້ອງ? ໂດຍ. ໂດຍ ໂດຍ. ເມືອຄ່ຳບໍ່ໄດ້. ທາງນັ້ນກໍ ໂອ້ ບໍ່ໄດ້ໃສ່ເຄື່ອງເດ້ ບໍ່ຕູນ. ໂອ້ ຈັກ ໂອ້ ເປັນແນວໃດ ເມືອກໍບໍ່ບອກ ບໍ່ໂທບອກ. ເມືອຕອນໃດ? ເມືອຕອນໃດ? ສະບາຍດີເດີ ໄປສົ່ງນີ້ຖ້ວຍ ມາແຕ່ທ່າແຕງ ໄປຕະຫຼາດ ນ້ອງບອງວ່າ ກໍໄປທ່າແຕງແລ້ວໄປຕະຫຼາດ. ເມືອລະ ຊິກຽມເມືອລະ. ໜາວບໍ່? ເອົາເສື້ອໃຫ້ນຸ່ງ. ບໍ່ ໄປມ້ຽນຖ້ວຍກ່ອນ. ກິນບໍ່? ນີ້ ແຕກເບິດລະບາດນີ້ກໍໄດ້ ພຸ້ນ ເຫຼືອແຕ່ກະດູກ ແຕກເບິດເລີຍ. ແມ່ນ ສອງໜ່ວຍ ແຕກເບິດ. ບໍ່ໄດ້ນະ ໃຜຊະນະ? ໃຜຊະນະເດັກນ້ອຍເຕະບາດນີ້? ນີ້ຄືວ່າແຕກເບິດ. ນ້ອງບອງຈະ ຢາກຊິກິນບໍ່? ໄປສົ່ງເລີຍນ້ອງບອງ ສ່ຳເຮືອນຕົວເອງເລີຍນ້ອງບອງ ຮູ້ຈັກເບິດທາງເຂົ້າທາງອອກ. ຮຽບຮ້ອຍບໍ່? ອ່ະ ຄືໃສ່ຫຼາຍໂຕ? ໄປ ລົດ ບໍ່ຕູ້ ຊິຖ້າຫຍັງອີກ ຊິເມືອແຫຼະ. ໃຫ້ບໍ່ຕູນໄປສົ່ງກໍໄດ້ ໃຫ້ບໍ່ຕູນຂັບລົດນະ ເຈົ້າຊິຂັບຫຍັງນ້ອງບອງ? ຫັ້ນ. ຊິໄປຕໍ່ທາງອື່ນບໍ່? ໃຜ? ບໍ່ທັນຮູ້ນະ ມີແຕ່ໄປຖາມນຳກັນຫັ້ນນະ. ນ້ອງນ້ຳຝົນກໍບໍ່ໄດ້ໄປຫາຈ້ະ. ນ້ອງບອງໃໝ່. ດຶງຄັບ ດຶງ ດຶງ ນ້ອງບອງ. ໄປ ບັດນີ້ບ່າວຕູນມາສົ່ງນ້ອງບອງຮຽບຮ້ອຍພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວເຈັບຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບາຍບາຍພີ່ນ້ອງ.